ສະບາຍດີເນາະ ນີ້ມາຣີວິວເຄື່ອງເຂົ້າໃໝ່ມາເນາະ ນີ້ເປັນຂອງ FXMC ເນາະ ແມ່ນໃສ່ທາງອາລູເນາະ ອາລູ 0.42L ເນາະ ຕົວນີ້ ຖັງນີ້ ແລ້ວກໍກ້ອງເປັນກ້ອງດິສຄັຟເວີຣີເນາະ ຂະໜາດ 316x42 ເນາະ. ວາວເປັນວາວປັບນອກເນາະ ຕົວນີ້ ວາວປັບນອກ ກໍພັບຖ່າຍໄດ້ເນາະ ຕົວນີ້ ພັບຖ່າຍໄດ້ຄືກັນ. ເຄື່ອງມີຈຳນວນຈຳກັດເນາະ ໃຜທີ່ຢາກໄດ້ກໍຕິດຕໍ່ມາໄດ້. ນີ້ເຄື່ອງຫາກໍເຂົ້າໃໝ່ໄດ້ມື້ໜຶ່ງແລ້ວເນາະ ເຄື່ອງຂາດໄດ້ປະມານ 3 ອາທິດນີ້ ເດືອນປາຍ 2-3 ເດືອນເນາະ. ເຂົ້າແຕ່ສອງລຸ້ນນີ້ເນາະ ໂຕທັອບ A ນີ້ ໂຕທັອບ A ກັບອັນ MC ເນາະ. ທັອບ A ນີ້ແມ່ນ ຕີລາຄາແມ່ນ 10 ປາຍເນາະ ຕົວນີ້ແມ່ນ 7 ປາຍໜຶ່ງ. ຖັງນີ້ແມ່ນຕົວດຽວກັນເນາະ 0.4 ml ເນາະ 0.42 ml ເນາະ 0.42L. ຕົວນີ້ແມ່ນຕົວປັບຄວາມແຮງເນາະ ກໍເກັບສຽງແມ່ນຕົວສີຟ້ານີ້ເກັບສຽງ. ຖ່າຍປັບໄດ້ໝົດເນາະ ຕົວນີ້ມັນຈະມີແຕ່ເບື້ອງດຽວເນາະ ຕົວລັອກ ຕົວຍິງ ຕົວໄກມັນ ເຮົາຊິໄກມັນແຕ່ເບື້ອງດຽວເນາະ. ແລ້ວວິທີປ່ອຍກໍມີແຕ່ເອົາຕົວນີ້ຄ່ອຍໆປ່ອຍ ກໍມີແຕ່ໄກອັນນີ້ເນາະ. ສ່ວນ MC ມັນຈະມີສອງເບື້ອງເນາະ MC ຕົວໄກ ຕົວນີ້ເນາະ ແລ້ວກໍມັນຈະມີເບື້ອງນີ້ເດ້ ຕົວສີຂາວນີ້ ຕົວເລັກສີຂາວ ຕົວນີ້ເນາະ. ເວລາໃສ່ລູກແລ້ວສາມາດໄກມັນນີ້ໄດ້ຢູ່ເນາະ ເປັນແບບນີ້ເລີຍ. ເວລາຍິງກໍປະມານນີ້ ບໍ່ມີລົມຢູ່ໃນເນາະ. ຖ້າຄົນໃດທີ່ຖ້າເຄື່ອງມາກໍຈະຕິດຕໍ່ຫາເດີ. ເຄື່ອງກໍມາໃໝ່ເນາະ ມີແຕ່ສອງລຸ້ນນີ້ທີ່ເຂົ້າໃໝ່ນະ ສ່ວນລຸ້ນອື່ນແມ່ນຍັງບໍ່ມີເທື່ອ ບໍ່ຮູ້ວ່າຊິເຂົ້າບໍ່ ຫຼືວ່າບໍ່ມີອີກຫັ້ນນະ. ໂອ້ຍ ມີວຽກເຂົາແຂ່ງພຸ້ນເນາະ ສັ່ງມາບໍ່ຄ່ອຍໄດ້ລະ. ມີແຕ່ສອງນີ້ ທັອບ A ກັບອັນ MC ເນາະ. ເຮົານີ້ແມ່ນລາວ TK ຮົງກົງມັນນະ ຍາວ 50 ເຊັນຄືກັນ. ກໍເກັບສຽງຕົວດຽວກັນນະ ເກັບສຽງນີ້ຈະເບົານະ ຈະເບົາກວ່າ FX.